ບ່ອນສາວເພິ່ນມາເອົານ້ຳກິນພີ່ນ້ອງ. ນ້ຳກິນບໍ່ນີ້ ນ້ຳເລີ່ມນ້ອຍແລ້ວເນາະ ແຕ່ກ່ອນຫຼາຍ. ນ້ຳເມືອ ເຮັດຫຍັງນໍ? ແນ່ ຕະໜວກ ຕະໜວກ ຍົວະບືນກະຊັນສະການ. ໂອ້ ຖືວ່າສະຖານີນີ້ເປັນບ່ອນຕຳເຂົ້າແບບຫຼາຍຄົກເລີຍພີ່ນ້ອງ. ຕອນເຊົ້າໆ ຈະເຫັນເຂົາເຈົ້າມາຕຳເຂົ້າພີ່ນ້ອງ. ລ້ຽງໝູ ຕຸ້ຍເດ້ໝູເຂົາເຈົ້າ. ສະບາຍດີພີ່ນ້ອງ ສະບາຍດີ ສະບາຍດີເດີ. ພົບກັບເຮົາສອງຄົນຄືເກົ່າພີ່ນ້ອງ ມື້ນີ້ເຂົ້າຊົນນະບົດ ໝູ່ບ້ານກາງປ່າ ໝູ່ບ້ານລຶກລັບພີ່ນ້ອງ. ເບິ່ງເສັ້ນທາງໄປ ເບິ່ງໄຮ່ເຂົາເຈົ້າເນາະ ປ້າ ຊິໄປແບະເຂົ້າມາຫຼືຈັ່ງໃດ. ພຸ້ນບໍ່ ໄຮ່ຂາວໆພຸ້ນບໍ່? ນີ້ພີ່ນ້ອງ ທາງລົງເຮົາ ທາງລົງໄປໝູ່ບ້ານເຂົາເຈົ້າພີ່ນ້ອງ. ເປັນໝູ່ບ້ານທີ່ຂ້ອຍໄປ ພຸ້ນ ໝູ່ບ້ານຢູ່ພຸ້ນ. ປ້າ ຖ້າຝົນຕົກນີ້ບໍ່ຢາກພັນລະນາເລີຍເນາະ. ແຕ່ກ່ອນທາງເດີມທາງນີ້ເດ້ພີ່ນ້ອງ ນີ້ເຂົາເຈາະລົງນີ້ ພັດທະນາ ເຂົາເອົາມາແປງທາງເຂົ້າໝູ່ບ້ານກາງປ່າ ໝູ່ບ້ານລຶກລັບນີ້ພີ່ນ້ອງ. ຊິບໍ່ໄດ້ເປັນບ້ານລຶກລັບແລ້ວ ບາດນີ້ເປັນໝູ່ບ້ານ ຖືວ່າສາມາດເຂົ້າເຖິງໄດ້ເນາະພີ່ນ້ອງເນາະ. ໄດ້ໜ້າແລ້ງໜ້າຝົນນີ້ແລ້ວ ໜ້າຝົນນີ້ເຂົ້າບໍ່ໄດ້ ໜ້າແລ້ງ ອັນແບບນີ້ແຮງກະເຕັກນີ້ ແບບນີ້ ດຽວຝົນຕົກໃສ່ແຮງນັ້ນເລີຍພີ່ນ້ອງ. ໄປພີ່ນ້ອງ ເດີນທາງເຂົ້າໄປເລີຍ. ຕອນຝົນບໍ່ຕົກນີ້ຄືວ່ານັ້ນພີ່ນ້ອງເນາະ ຖ້າຝົນຕົກນີ້ພໍ່ເອີຍ ຝົນຕົກໃໝ່ໆເລີຍນະ ພວກນີ້ ພວກຂີ້ຝຸ່ນນີ້ມັນຊິເປັນຂີ້ຕົມນີ້ເດ້ບາດ. ອໍ ໂອ້ ແຖວນີ້ກະລົດໃຫຍ່ເຂົ້າຮອດແລ້ວກະພັດທະນາເດ້ ເຂົາກະພີ່ນ້ອງເອີຍ ພາກັນໄຖປູກມັນຈົນເບິດ. ເອົ້າ ມີລົດມາບໍ່? ໂອ້ ເຂົາກຳລັງ ເອົ້າ ຢ້ານຊິຖືກ ເຮັດຈັ່ງໃດບາດນີ້? ເຮົາໄປທາງໃດ? ລິນຳນີ້ເລີຍ ຊ້າຍຫຼືຂວາ? ໄປເຮັດນີ້ເນາະ ກໍບໍ່ໄປ ໄປທາງນີ້. ເອີ ຈອມ ຈອມ ປັດລົງອີກບໍ່ຫົວໜ້າ? ໂຍ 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 ເປັນຂີ້ຝຸ່ນນີ້ແຫຼະ ມັນຍັງສູງຢູ່ເນາະ. ເພິ່ນເອົາໄປເລີຍໝູນີ້ ເອົາຈັກບໍ່? ເດ້ ໃສ່ນ້ຳມັນ ໃສ່ນ້ຳມັນ. ໂອ້ ປະສົມມືກວ່າ ຄັກອີ່ຫຼີ ພັດທະນາ ພັດທະນາເນາະ. ນີ້ຄືສະພາບຝົນຕົກນີ້ເຈີນລົງໝົດ. ອັນນີ້ເພິ່ນກໍໄດ້ງົບຊ່ອຍເຫຼືອຈາກຕ່າງປະເທດເດ້ພີ່ນ້ອງເອີຍ. ໂອ້ ທາງໄປເຊບໍ່? ເຮັດສະພານບໍ່ເນາະ? ໝູ່ບ້ານນີ້ ດ້ານໃນມັນບໍ່ມີອັນນັ້ນເດ້ພີ່ນ້ອງ ບໍ່ມີສະພານ ບໍ່ມີຂົວເຂົ້າໄປເດ້. ໄປເບິ່ງເນາະ ເຂົາຂຸດຮ່ອງ ຍົກຮ່ອງແບບນີ້ ບໍ່ຮູ້ວ່າຊິໄດ້ຫຼາຍປີສ່ຳໃດ. ເບິ່ງຝົນນີ້ ອ້າວ ທຳໄມເປັນຢ່າງນີ້? ຄືນ້ຳຫຼາຍ. ເອີ ເບິ່ງສະຖານະການກ່ອນ ດູເຖາະ. ນ້ຳຫຼາຍຫຼືນ້ຳໜ້ອຍ? ຊື້ມາກ່ອນ ຊື້ກ່ອນ ຊື້ກ່ອນ ຊື້ກ່ອນ. ໂອ້ໂຫ ຄັກອີ່ຫຼີ. ເອົາ ປິດກ້ອງໄປພຸ້ນເນາະ ຝັ່ງນັ້ນນະ. ດຽວກໍໄດ້ເຮັດສະພານໄປອີກ. ໂອ້ ຄັກຢູ່ເບິ່ງ. ໂອ້ ມີແວວ. ຮອດແລ້ວພີ່ນ້ອງ ໝູ່ບ້ານນີ້ ຫຼາຍຄົນບໍ່? ລົງເລີຍເພິ່ນວ່າ. ໄດ້ບໍ່? ໄປໄດ້ບໍ່? ເພິ່ນວ່າໄດ້ພີ່ນ້ອງ ໄປໄດ້ລາວວ່າ. ຂຶ້ນພຸ້ນບໍ່? ລາວວ່າຂຶ້ນພຸ້ນເດ້ເນາະ. ຕອນນີ້ຂ້າມມາໄດ້ແລ້ວພີ່ນ້ອງ ນ້ຳເລິກເຕີບ ເຄື່ອງຢາກດັບ. ນີ້ເຮົາ ຮົາຢູ່ກາງເຊເລີຍພີ່ນ້ອງ. ເຄື່ອງຢາກດັບ. ອ້າວ ພີ່ນ້ອງ ຕອນນີ້ຂຶ້ນມາຮອດໝູ່ບ້ານເພິ່ນແລ້ວ. ໂອ້ ງຽບສະຫງົບອີ່ຫຼີ ຂຶ້ນມາບ້ານເພິ່ນນີ້ເນາະ. ບ້ານສວນ ບ້ານສວນ ບ້ານສວນ. ເຮັດຫຍັງ? ບໍ່ໄດ້ໄປຖາງໄຮ່ບໍ່? ແລ້ວ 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 ແລ້ວ. ໂອ້ ໄວເນາະ. ນາງນ້ອຍເພິ່ນເຮັດຫຍັງເດ້ນີ້? ເຮັດຫຍັງເມາະ? ຕາກັນເຕົ້າກີ້. ໂອ້ ຕາຊິຕຳເຂົ້າບໍ່? ກລັອກບໍ່? ກລັອກ ກລັອກນັ້ນບໍ່? ໂອ້ ກໍ ຕາກເຂົ້າພີ່ນ້ອງເອີຍ ເປັນຕາກເຂົ້າ. ຫຼານນ້ອຍເພິ່ນ. ດຸເດ້ນາງນ້ອຍນີ້. ໂອ້ ອາຍເຂົ້າພີ່ນ້ອງ. ນີ້ເຂົ້າ ຕຳແລ້ວບໍ່ມື້ນີ້? ຕຳເຂົ້າແລ້ວບໍ່? ເມື່ອມໜຶ່ງ ຍົວບໍ່? ເອີ ຈັກໜ້ອຍຊິຕຳເຂົ້າບໍ່? ໂອ້ ເຫ່ຍລະ. ໂອ້ ຫຼານນ້ອຍຊ່ຳນີ້ ໂດຍ ຊິຕຳເຂົ້າໄດ້ເນາະ. ໂອ້ ຕຳເຂົ້າຍາມບ່າຍພີ່ນ້ອງເອີຍ. 2 ໂມງຕຳເຂົ້າລະ. ຫຼານນ້ອຍເຜົ່າບລູ ຕຳປາທາງໜ້າ. ເຮັດປະເລີນີ້ ຈາໂດຍບໍ່? ອັນນີ້ ໂອ້ ນີ້ໝໍ້ນີ້ເພິ່ນນີ້ພີ່ນ້ອງນີ້. ໂອ້ ມື້ໜ້າຊິຂໍນຳເພິ່ນກ່ອນ. ອັນນີ້ອາແດະນີ້ ບືນຊຸຍ ແຕ່ວ່າມື້ໜ້າຂໍເດີ. ບໍ່ມີ ແຊະ ມີແຕ່ດຽວ. ຄືຕະບືນມືເຈະເນາະ ຂ້ອຍຊິໄປໄວ້ປະດັບຢູ່ເຮືອນຂ້ອຍ. ເອີ ຜູ້ນີ້ນ້ອງຫຍັງຜູ້ນີ້? ໝໍທ່ຽວບໍ່? ເອີ ຜູ້ສາວເດ້ພີ່ນ້ອງເອີຍ. ໝໍທ່ຽວນີ້ຜູ້ສາວ ນາງທ່ຽວຊື່ເພິ່ນ. ບໍ່ໄດ້ໄປຫາກິນບໍ່ລະ? ຊ່ວຍຈ່າຕະບືນເປາະບໍ່? ບໍ່ເໝາະ. ຖາມກັນກໍນັ່ງປິ່ນຂ້າງໃສ່ຂ້າງແນ່ເນາະພີ່ນ້ອງເນາະ. ສາວລາວໃນຊົນນະບົດ ອັນນີ້ເພິ່ນບໍ່ໄດ້ຮູ້ດອກພາສາລາວພີ່ນ້ອງ ສາວຊົນເຜົ່າ. ໄດ້ບໍ່? ເວົ້າພາສາລາວໄດ້ບໍ່? ບໍ່ໄດ້ເລີຍເນາະ. ພໍເວົ້າໄດ້ແດ່ໜ້ອຍໜຶ່ງ. ໄດ້ໜ້ອຍ. ຫຼານນ້ອຍເພິ່ນຍັງພັດເຂົ້າຕຸ້ມໆໆ. ເພິ່ນຊິຕຳເຂົ້າເດ້. ພໍດີມາເຫັນເພິ່ນຊິຕຳເຂົ້າພໍດີພີ່ນ້ອງ. ຮ້ອນຄືຝົນຊິຕົກນີ້ພີ່ນ້ອງ ອົບເອົ້າຂະໜາດ. ທ້າວບໍ່? ທ້າວ ທ້າວ ເອີ ເອື້ອຍທ່ຽວ. ນ້ອງນ້ອຍໃນຊົນນະບົດພີ່ນ້ອງ ຕຳເຂົ້າໄດ້ ເຂົ້າມາຮອດກະຕຳເຂົ້າຕອນບ່າຍ. ບໍ່ໄດ້ຮຽນໜັງສືເລີຍເດ້ພີ່ນ້ອງ ເພາະວ່າເຂດນີ້ຢູ່ປ່າລຶກ ແລ້ວກໍບໍ່ມີໂຮງຮຽນເນາະ ບໍ່ມີໄຟຟ້າ ແລະ ເຂົາເຈົ້າກໍເປັນຄົນຊົນເຜົ່າພີ່ນ້ອງ ບໍ່ມີວັດພ້ອມເດີ ບໍ່ຖືຜີເນາະ. ບັນຍາກາດໝູ່ບ້ານເຂົາພີ່ນ້ອງ ນີ້ຄືບ້ານຕາແຫຼກເດີພີ່ນ້ອງເດີ ບ້ານຕາແຫຼກ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ໝູ່ບ້ານຊົນເຜົ່າບຣູ ຫຼືວ່າຊົນເຜົ່າກຸ່ມນ້ອຍເນາະ. ບໍ່ມີໄຟຟ້າເດ້ພີ່ນ້ອງ ສັນຍານອິນເຕີເນັດນີ້ມີບາງບ່ອນ ເນາະ ເປັນຫຍັງນະ? ໂດຍ ມີບາງບ່ອນ. ມາແຕ່ໃສ? ຢູ່ຕະແຫຼະ. ໂອ້ ເພິ່ນມາແຕ່ສອດນະພີ່ນ້ອງ. ບືນບໍ່? ໃສ່ໂຊລາເຊວເອົາໄດ້ແຖວນີ້ພີ່ນ້ອງ. ບ່ອນສາວເພິ່ນມາເອົານ້ຳກິນພີ່ນ້ອງ. ນ້ຳກິນບໍ່ດີ ນ້ຳເລີ່ມນ້ອຍແລ້ວເນາະ ແຕ່ກ່ອນຫຼາຍ. ແຫຼ່ງນ້ຳກິນ ນ້ຳລິນມາແຕ່ພູເຂົາພຸ້ນແຫຼະພີ່ນ້ອງ. ນ້ຳລິນນີ້ເຂົາຕໍ່ມາແຕ່ພູ ແຕ່ພູເຂົາຫຼາຍລູກພຸ້ນພີ່ນ້ອງ. ບໍ່ເຫັນດອກໝ່ອງມານະ ຕໍ່ທໍ່ຫຼາຍຮ້ອຍແມັດພີ່ນ້ອງ. ເຢັນບໍ່ນ້ຳນີ້ເນາະ ນ້ອງປີ? ເຢັນ. ເຢັນບໍ່? ເອົາເມືອກິນບໍ່ລະ? ເອົາເມືອກິນບໍ່? ຜູ້ສາວເດ້ນີ້ພີ່ນ້ອງ. ມີແຟນແລ້ວບໍ່ດຽວນີ້? ຫຍອກລາວເດີພີ່ນ້ອງເດີ. ສາວລາວໃນຊົນນະບົດພີ່ນ້ອງ ນີ້ຄືວິຖີຊີວິດຂອງເຂົາເຈົ້າ. ເພິ່ນຫາບນ້ຳເມືອ. ອາບຢູ່ນີ້ບໍ່? ອາບຢູ່ນ້ຳນີ້ມື້ກີ້ນີ້ບໍ່? ຫຼືໄປອາບນ້ຳເຊ? ອາບນ້ຳເຊເນາະ. ອັນນີ້ນ້ຳກິນເນາະຫຼານເນາະ. ເຮືອນເພິ່ນແລ້ວພີ່ນ້ອງ ສຽງຕຳເຂົ້າຕຸ້ມໆ ຕຸ້ມໆ. ມື້ນີ້ຕຳເຂົ້າແລ້ວບໍ່ນ້ອງປີນີ້ບໍ່? ເມືອມນຳບໍ່? ກລອກໂດຍບໍ່? ອາຊະຣໍ. ໂອ້ ໝົດເຂົ້າເປືອກແລ້ວພີ່ນ້ອງເອີຍ ແງະເຂົ້າເປືອກເລີຍໄດ໋ເພິ່ນວ່າ. ນີ້ເຮືອນລາວເດ້ພີ່ນ້ອງ. ເອົາເຮືອນແລ້ວ. ໂອ້ຍ ເໝາະ ເອົາມາປິ່ນມາທາງພີ້ນະ ຍິງຈຸນະ ຍິງຈຸນະ. ນີ້ພີ່ນ້ອງນີ້ ມາເຈາະຕະງານ ເຈາະຕະງານ. ອັນນີ້ຄື ອັນນີ້ຄືອັນນັ້ນເດີພີ່ນ້ອງ ໄຂ່ຫີນເຂົາເອີ້ນ ໄຂ່ຫີນ. ສຸເຈົ້າເອີ້ນຫຍັງໄຂ່ຫີນນີ້? ປະນາຍ ປະນາຍເຍີະເຂົາເຈົ້າ ໄຂ່ຫີນນະ ບໍ່? ເຈຍເດົາ ເຈຍເດົາ. ເວົ້າຕົງໆແລ້ວເນາະ ໄຂ່ຫີນ. ນີ້ພີ່ນ້ອງ ອອນໂມປີຕາຈ້າບໍ່ ມວຍບໍ່ນະພີ່ນ້ອງ ໄຂ່ຫີນ. ນີ້ໄຂ່ຫີນພີ່ນ້ອງ. ໄຂ່ຫີນກໍຄື ມັນມາແຕ່ ມັນເປັນຕະກອນ ຕະໄຄມັນອອກຈາກຫີນ ຈາກນ້ຳເຊ ນ້ຳຫ້ວຍນະພີ່ນ້ອງ. ອັນນີ້ເອົາມາກິນເດ້ພີ່ນ້ອງເອີຍ ເຂົາເອົາມາເຮັດກິນເດ້ນີ້ພີ່ນ້ອງ. ໂອ້ຍ ໄປເຮຍນີ້ສຳມະລຳເລີຍເນາະ. ນີ້ພີ່ນ້ອງ ນີ້ໄຂ່ຫີນນະ. ຕຳຂີງ ຕຳຂີງແລ້ວກະກິນເລີຍ ຕຳຂີງ ຕຳໃສ່ເກືອ ແປ້ງນົວ ປາແດກເນາະ ເອີ້ນໄຂ່ຫີນພີ່ນ້ອງ. ບ້ານພີ່ນ້ອງມີບໍ່ພີ່ນ້ອງ? ນີ້ເຮືອນນ້ອງປີເພິ່ນ. ຈະນອນໃສເຈົ້າ? ກາງຄືນຈະໄປນອນໃສ? ບໍ່ ມາເບະແລະ ມາເບະໃນ. ອັນນີ້ເຮືອນເຈົ້າແມ່ນບໍ່? ເຮືອນນະເຮືອນລາວ ແຕ່ວ່າເວລາໄປນອນ ລາວໄປນອນເຮືອນໝູ່ອີກ. ຖືຜີເດ້ທາງພຸ້ນ ເຫັນບໍ່? ເຈົ້າຂອງ ເຈົ້າໂຄດ ເຈົ້ານັ້ນເຂົາ. ອັນນີ້ຄືສາວລາວໃນຊົນນະບົດ ອັນນີ້ສາວຊົນເຜົ່າພີ່ນ້ອງ. ນ້ອງປີ ຈັກປີແລ້ວເຈົ້ານະ? ດັງບໍ່? 15 16. ເຂົາວ່າ 18 ປີແລ້ວ ເຂົາວ່າ ຫຼືຍັງບໍ່ຮອດບໍ່ເນາະ? ຈັກປີ ໄດ້ປະມານ 17 18 ໄດ້ ສາວລາວຊົນເຜົ່າພີ່ນ້ອງ ເຮືອນນ້ອງເພິ່ນກໍລຳບາກ ລຳບາກ ເຮືອນນ້ອງເພິ່ນກໍລຳບາກແລ້ວພີ່ນ້ອງເອີຍ ເພິ່ນກໍຄົນຍາກຈົນອີກຄົນໜຶ່ງ ບໍ່ມີໄຟຟ້າແລ້ວໃນເຮືອນລາວ. ນອນແລ້ວໄປນອນເຮືອນໝູ່ເນາະ. ປິ່ນມານີ້ກ່ອນລະ ປິ່ນມານີ້ນະ ປິ່ນມາຫາອ້າຍ. ຢູ່ຫັ້ນລະ. ບ່າວຈ້ອຍຖາມເພິ່ນວ່າບໍ່ໄດ້ຕຳເຂົ້າບໍ່ມື້ນີ້ ລາວວ່າເຂົ້າເບິດແລ້ວເນາະ ເຂົ້າເປືອກເບິດໄວເນາະ. ບາງຄອບຄົວກໍຈະກິນໄດ້ປະມານ 3 ເດືອນພີ່ນ້ອງ. ຕັ້ງແຕ່ເດືອນ ກະປະມານເດືອນພຶສຈິກາເນາະ ເດືອນ 11 ເດືອນ 12 ຮອດເດືອນ 1 ເດືອນ 2 ກໍໝົດແລ້ວ. ເຂົ້າໄຮ່ບໍ່ຫຼາຍເດ້ ບໍ່ໄດ້ຕຳເຂົ້າແລ້ວເນາະ ຊື້ເຂົ້າສານກິນບາດນີ້. ໄປຫາເງິນຢູ່ໃສຊື້ເຂົ້າສານ? ອີປະລະແຕ່ແລະເຈິງ. ໂອ້ ຂາຍມັນສຳປະຫຼັງໄປຊື້ເຂົ້າສານກິນເນາະ. ໝົດເລີຍບາດນີ້ເພິ່ນວ່າ ຈັກຊິຮອດໜ້າຝົນຫຼືບໍ່. ແລ້ວບ່າວຈ້ອຍຈະແພນກ້ອງໃຫ້ເບິ່ງເດີ ເຮືອນເພິ່ນນະ. ໝ່ອງນີ້ເລີຍ ໝ່ອງໄວ້ ໝ່ອງນີ້ເຮັດຢູ່ເຮັດກິນພີ່ນ້ອງ. ອັນນັ້ນຊິແມ່ນເຂົ້າປູກ ຕັ້ງເອົາໄວ້ເບິ່ງ. ລຳບາກຫຼາຍລາວກະ ໝູ່ຄູ່ເບິດເອົາຜົວໝົດແລ້ວເນາະ. ຢາວ ອີກກະຢາກແຍະເຮົາ ຍັງແຕ່ເພິ່ນນີ້ແຫຼະຍັງບໍ່ທັນໄດ້ເອົາພີ່ນ້ອງ. ເຈົ້າກໍຢາກໄດ້ແລ້ວບໍ່ຜົວນະ? ຍັງບໍ່? ອີດບໍ່ກະຢາກ? ຢອກນ້ອງລາວພີ່ນ້ອງ ເຫັນລາວແຕ່ດົນແລ້ວ ຕັ້ງແຕ່ບ່າວຈ້ອຍເຮັດອັນ ເປັນອັນຄຣີເອເຕີໃໝ່ໆພຸ້ນແຫຼະພີ່ນ້ອງ. ນີ້ກໍຜ່ານມາ 4 ປີແລ້ວ ເທີກໍຍັງໂສດຢູ່ ແຕ່ກໍຍັງບໍ່ທັນໄດ້ມີແຟນ ແລ້ວກໍບໍ່ໄດ້ໄປທາງໃດ ລາວກໍຢູ່ນຳພໍ່ນຳແມ່. ນີ້ຄືສາວລາວໃນຊົນນະບົດພີ່ນ້ອງ ນ້ອງປີ. ຂອບໃຈເດີຫຼ້າເດີ. ຈະໄດ້ໜຶ້ງເຂົ້າບໍ່? ຂໍໄດ້ບໍ່? ຕາຈ້າບໍ່? ເຮັດຫຍັງນໍ? ແນ່ ຕະໜວກ ຕະໜວກ ຍົວບຶນກະຊັນສະກັດ. ໂອ້ ມາຕະຕະນະຈະອະຊັນສະກັດ. ອະໜວກກໍຄືສະວິງພີ່ນ້ອງ ສານສະວິງ ສະວິງທີ່ເຂົາໄປຊ່ອນປາຫັ້ນເດ້. ອັນນີ້ສານແລ້ວເອົາໄປຂາຍບໍ່ ຫຼືໄປແລກປ່ຽນ? ເຈະບໍ່? ເຈະບໍ່? ຕະເມືອມ ເຈະເນາະ. ເຈະກໍຄືໄປຂາຍພີ່ນ້ອງ. ແລ້ວມື້ນີ້ອັນໜຶ່ງເທົ່າໃດ? ເຈະກໍໝໍ້ໃນແຕ່ເຈົ້າ. ເມືອມນີ້ມາແລ້ວ ເຈະຄືມານຳ. ຄຸມປລາຊັນມຸກນີ້. ໂອ້ ປລາໃນ ຈຸມປລາໃນ. ສະວິງດັງໜຶ່ງຕໍ່ສິ້ນມຸກຜືນໜຶ່ງ. ນີ້ສິ້ນມຸກທີ່ລາວໃສ່ຢູ່ພີ່ນ້ອງ ສິ້ນມຸກ ປ່ຽນຊັ້ນ ປ່ຽນສິ້ນເນາະ. ສານສະວິງໄປແລກປ່ຽນກັບສິ້ນພີ່ນ້ອງ ເພາະວ່າບໍ່ມີເງິນຊື້ເດ້ເນາະ ແລກປ່ຽນບັດນີ້ເອົາ. ໝູ່ບ້ານດັ້ງເດີມ ໝູ່ບ້ານຂອງຊົນເຜົ່າ ຊົນກຸ່ມນ້ອຍ ເພິ່ນວ່າ ທາງເມືອງໄທເອີ້ນວ່າຊົນກຸ່ມນ້ອຍ. ນີ້ເຮືອນຜູ້ເຖົ້າເດ້ພີ່ນ້ອງເອີຍ ເຮືອນຄົນຜູ້ເຖົ້າ ເຮືອນແມ່ໝ້າຍແມ່ຫຍັງ ລະຢູ່ແບບນີ້ແຫຼະ. ໄກ່ກະຫຼາຍອັນນີ້. ໂອ້ ໂຕ ມັນບ່ອນຕຳເຂົ້າ. ນີ້ບ່ອນຕຳເຂົ້າເດ້ພີ່ນ້ອງ ດັ້ງເດີມເດ້ພີ່ນ້ອງ ຄົກດັ້ງເດີມ ເປັນຄົກໄມ້. ຜູ້ນັ້ນກໍຄືຄົກຕຳມັນນະ ກິນເລີຍນະ ຕຳມັນ ຕົ້ມຕຳມັນນະ. ສະໄຕລ໌ເດີມນະ. ບ່ອນຕຳເຂົ້າຂອງຊົນເຜົ່າບລູ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ຄົນນ້ອຍເນາະມື້ນີ້ເນາະ ໄປໃສເບິດແລ້ວ? ຫາຢູ່ຫາກິນຢູ່ນີ້. ອາກາດແບບນີ້ເນາະ ມັນ ອົບເອົ້າ. ແຕ່ໄກ່ຫຼາຍເນາະ ສ່ຳໂຮງສີໜຶ່ງເລີຍພີ່ນ້ອງ. ເອົາໄປຕຳ ເອົາໄປນັ້ນກິນນຳຈ້ອຍ. ຂໍຊື້ເພິ່ນ. ແຊບໄດ໋ ໄກ່ແບບນັ້ນ ໄກ່ແບບໄກ່ລາດບ້ານເຮົາ ມັນ. ຖືວ່າສະຖານີນີ້ເປັນບ່ອນຕຳເຂົ້າແບບຫຼາຍຄົກເລີຍພີ່ນ້ອງ. ຕອນເຊົ້າໆ ຈະເຫັນເຂົາເຈົ້າມາຕຳເຂົ້າ. ເປັດໄກ່ກໍຫຼາຍ. ຢູ່ໃສ? ນີ້ແຫຼະພີ່ນ້ອງ ຊົນນະບົດລາວປີ 2026. ກໍຍັງມີວິຖີຊີວິດແບບດັ້ງເດີມຢູ່ເນາະ ຫຼືວ່າຊາວລາວເຮົາກໍຍັງຕຳເຂົ້າຢູ່. ນີ້ເຮືອນເຂົາເຈົ້າເດີພີ່ນ້ອງ. ເຮືອນຊານບ້ານເຂົາເຈົ້າປະມານນີ້ແຫຼະພີ່ນ້ອງ. ຊານຝາກະຈາດ ຝາກະຕາດ ຊານອັນນັ້ນເອົາເນາະ ເຮືອນເພິ່ນກະ ລົດມໍເຕີໄຊກໍມີພີ່ນ້ອງ. ຟືນຫຼາຍເນາະ ຕ້ອງມີຄູ່ຫຼັງເຮືອນຟືນ. ໄມ້ແປ້ນໄມ້ນັ້ນເຂົາກໍໄປເລື່ອຍເອົາຢູ່ແຕ່ພູພຸ້ນເນາະ. ນີ້ບ່ອນແຫຼ່ງນ້ຳກິນເພິ່ນຢູ່ນີ້. ນ້ຳກິນບໍ່? ໂອ້ ອີດອກງວຍ. ເບິ່ງ ສຳຜັດເບິ່ງນ້ຳ ຄືຊິເຢັນຄັກພີ່ນ້ອງເນາະ. ໂອ້ ຄັກເລີຍພີ່ນ້ອງ ເຢັນຄັກຂະໜາດ. ມີຄອກໝູພີ່ນ້ອງ ລ້ຽງໝູ ຕຸ້ຍເດ້ໝູເຂົາເຈົ້າ. ຫຼາຍເສົາຂະໜາດພີ່ນ້ອງ ເລິກກະລິເນາະ. ເຮືອນຫຼັງນີ້ລະດັ້ງເດີມພີ່ນ້ອງ. ປາໂຕ ໜຶ່ງ ສອງ ສາມ ສີ່ ສີ່ເສົາ ສີ່ເສົາ ສາມ ສີ່ 12 16 ສາມ ສີ່ 12 ເສົາພີ່ນ້ອງ. ສາມເສົາເດ້ ກວ້າງໃຫຍ່ຂະໜາດໃດເຮືອນນີ້. ໜຶ່ງ ສອງ ສາມ ສີ່ ເຮັດເຮືອນໃໝ່ບໍ່? ໂອ້ ຊິປຸກຢູ່ໃສນະ? ຕັ້ງຢູ່ໃສ? ຕັ້ງຢູ່ບ່ອນນີ້ເລີຍ ບ່ອນນີ້ເລີຍເນາະ. ໂອ້ ເຮັດຫຼັງໃຫຍ່ອີ່ຫຼີບາດນີ້ ບໍ່ທຳມະດາເດ້ພີ່ນ້ອງ. ຄືວ່າແຫຼະ ທາງນີ້ໄມ້ຫຼາຍພີ່ນ້ອງ. 6 ແມັດ 6 ແມັດບໍ່? 6 ຄູນເທົ່າໃດ? 6 ທາງອອກອັນນັ້ນ 7 ແມັດ 7 ແມັດ. ທາງຫຼັງຄາລົງກັນ ອັນນີ້ທາງຄັນໄດລະເປັນ 7 ເນາະ. 7 ຄູນເທົ່າໃດນີ້? 6 ຄູນ 12. ໂອ້ ໄລ່ທາງຄັນໄດມັນ 7 ເຂົາສ້າງເຂົາໄລ່ ຮັບຈ້າງເຂົາໄລ່ຄັນໄດພ້ອມ ເຂົາຊິໄລ່ອອກເລີຍ ໄລ່ໝົດເລີຍ. ນີ້ເຮັດເອງບໍ່ ຫຼືຈ້າງເຂົາມາເຮັດ? ໂອ້ ເຮັດເອງແຫຼະ ຄັນຊ່າງເຂົາໄລ່. ໂອ້ ໃຫຍ່ແລ້ວ ໃຫຍ່ແລ້ວ ສຸດຍອດແລ້ວ. ໄມ້ຫຼາຍພີ່ນ້ອງ ແຖວນີ້ພໍເຮັດໄດ້ຢູ່ດອກ ແຕ່ວ່າໄມ້ກໍຕ້ອງໄດ້ໃຊ້ງົບ ງົບຊື້ນ້ຳມັນມາເລື່ອຍ ມາປາດ ເຮົາປາດບໍ່ເປັນ ເຮົາກໍໄດ້ຈ້າງໝູ່ເດ້ພີ່ນ້ອງ. ເນາະ ແນມໄປມຸມນີ້ ນີ້ຄືແບບດັ້ງເດີມ ດັ້ງເດີມເລີຍພີ່ນ້ອງ ແບບຊົນນະບົດແບບສະໄໝແຕ່ກ່ອນນະພີ່ນ້ອງເນາະ. ເຊິ່ງບ່າວຈ່ອຍເອງກໍຍັງທັນຢູ່ສະໄໝດັ້ງເດີມແຕ່ກ່ອນນີ້ພີ່ນ້ອງ. ນີ້ເບິ່ງມຸມນີ້ພີ່ນ້ອງນີ້ ຄັນວ່າເມືອງໄທກໍອີສານບ້ານເຮົາແຕ່ກ່ອນເນາະ. ມຸມນີ້ໂລດພີ່ນ້ອງ ມີຮົ້ວ ມີເຮືອນ ຢູ່ຕິດໆກັນເນາະພີ່ນ້ອງເນາະ. ແລ້ວນີ້ແບບດັ້ງເດີມຂະໜາດພີ່ນ້ອງເນາະ. ນີ້ແຫຼະໝູ່ບ້ານຂອງພີ່ນ້ອງຊົນເຜົ່າບຣູ ເຂດເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ເປັນໝູ່ບ້ານຊົນເຜົ່າ ເບິ່ງເພິ່ນປຸກລຽງໆກັນມານີ້. ໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ ຢູ່ຕິດນ້ຳເຊ ນ້ຳຫ້ວຍ. ເປັນໝູ່ບ້ານຂອງຊົນ ກຸ່ມນ້ອຍເນາະ. ທາງເມືອງໄທເພິ່ນວ່າຊົນກຸ່ມນ້ອຍ ອັນນີ້ເອີ້ນຊົນກຸ່ມນ້ອຍ ຊົນເຜົ່າດັ້ງເດີມເນາະ. ນີ້ທາງພຸ້ນກໍຕຳເຂົ້າຢູ່. ໂອ້ ນາງນ້ອຍເພິ່ນກຳລັງຜັດເຂົ້າເດ້ ບັດນີ້ພີ່ນ້ອງ ຕຳແລ້ວກໍຜັດ ຜັດແລ້ວກໍຕຳຢູ່ຫັ້ນແຫຼະ. ອັນເດັກຍິງລາວຊ່ຳນີ້ນີ້ແມ່ນຕຳ ຕັກນ້ຳຕຳເຂົ້າ ໜຶ້ງເຂົ້າ ເຮັດກິນໄດ້ເບິດເດ້ພີ່ນ້ອງ. ຖືວ່າເຂົາເຈົ້າສອນໃຫ້ກຸ້ມຕົວເອງເນາະ ຫຼືວ່າຊ່ວຍເຫຼືອຕົວເອງໄດ້ ເປັນວຽກເປັນການ ເປັນວຽກເປັນງານເບິດພີ່ນ້ອງ. ເອົາຮຳໄດ້ລາວກໍໄວ້ເກືອໄກ່ເກືອເປັດເນາະພີ່ນ້ອງເນາະ. ສຳລັບຄລິບວິດີໂອນີ້ EP ນີ້ເຮົາຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເນາະ. ນີ້ຄືເລື່ອງລາວການເດີນທາງເຂົ້າສູ່ໝູ່ບ້ານຊົນນະບົດເຂດເມືອງເຊໂປນ ແຂວງສະຫວັນນະເຂດ, ໝູ່ບ້ານທີ່ບໍ່ມີໄຟຟ້າ, ໝູ່ບ້ານຂອງຄົນຊົນເຜົ່າ ຫຼືວ່າຊົນກຸ່ມນ້ອຍເນາະ ທາງເມືອງໄທເພິ່ນເນາະພີ່ນ້ອງເນາະ. ເລື່ອງລາວຂອງການເດີນທາງຂອງເຮົາມື້ນີ້ແມ່ນ EP ນີ້ຈົບໄວ້ສ່ຳນີ້ກ່ອນ. ດຽວຕິດຕາມ EP ຕໍ່ໄປພີ່ນ້ອງ ເພາະວ່າຈະມີບ້ານທີ່ຕິດກັນຢູ່ບ່ອນນີ້ເນາະພີ່ນ້ອງເນາະ. ສຳລັບ EP ນີ້ຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ. ສະບາຍດີ.